ກົດໝາຍເອີຍ ຫຼືວ່າການເມືອງເອີຍ ຄະດີທຸກຢ່າງເນາະ ເພາະໄດ້ສະຕິປັນຍາມາຈາກພະເຈົ້າ ເພາະພະເຈົ້າເພິ່ນແຕ່ງມະນຸດເຮົາມາເນາະ. ຄຸນງາມຄວາມດີຂອງພະອົງກໍເລີດເໜືອທຸກສິ່ງຢ່າງເນາະ ບໍ່ມີໃຜເທົ່າ. ເອເມນ. ເອເມນ ຂອບໃຈ. ໃຜຊິເວົ້າຕໍ່ບາດນີ້? ທາງໜ້າບັນເຈີດເດ້. ຫົວໜ້າເພິ່ນເວົ້ານີ້ ການໄດ້ມານັ້ນ ກໍບໍ່ເວົ້າແລ້ວກໍໂອເຄ ບໍ່ຫຍັງດອກ ໂອເຄແລ້ວ. ພຽງແຕ່ວ່າຈົ່ງເປັນເໝືອນເດັກນ້ອຍ ເພາະວ່າພະພອນເຮົາໄດ້ຈາກພະເຈົ້າ ເຮົາໄດ້ຈາກພະເຈົ້າ ຄືຖ້າເຮົາມີລູກ ເຮົາມີໄດ້ ຄ້າຍໆວ່າເຮົາໄດ້ພະຄຸນຈາກພະເຈົ້ານະ. ຖ້າເຮົາໂຕຜູ້ດຽວ ແປວ່າເຮົາບໍ່ມີໃຜ ບໍ່ມີໃຜ ແລ້ວເຮົາເຫງົາ ແລ້ວເຮົາເປັນຫຍັງມາ ບໍ່ມີໃຜເບິ່ງເຮົາ ແມ່ນບໍ່ ເຮົາແກ່ໂຕ ແລ້ວພະເຈົ້າເບິ່ງຢູ່ ແປວ່າເຮົາຄວນຈະມີຜູ້ຢູ່ໃກ້ຊິດນະ ເບິ່ງເຮົານຳແດ່ນະ. ຕອນນີ້ເຮົາປ່ວຍຫຼືເປັນຫຍັງ ຕອນທີ່ເຮົາແກ່ແລ້ວ ແຕ່ຍັງໜຸ່ມບໍ່ມີຫຍັງ ແຕ່ຕອນແກ່ ເປັນຫຍັງ ເຮົາຈະຄວນຈະເປັນແບບເດັກນ້ອຍນະ ເຮົາບໍ່ຖືສາ ເພາະເດັກນ້ອຍບໍ່ຖືສາໃຜ ຕີກັນໃຫ້ກ້າວໆ ກັບມາ ຍັງຫຼິ້ນນຳກັນຕໍ່ໄປນະ. ພະເຈົ້າຢາກໃຫ້ເປັນເດັກນ້ອຍ ເພາະວ່າເຮົາເວົ້າເຖິງເລື່ອງເດັກນ້ອຍ ເຮົາຄວນຈະເປັນແບບເດັກນ້ອຍ. ກັບແບບຊີ້ນະ ເດັກນ້ອຍມີຄວາມຮັບຜິດຊອບ ກັບເດັກນ້ອຍຮູ້ຈັກຄວາມເດີ ບໍ່ແມ່ນຊິເດັກນ້ອຍຂີ້ດື້ ເດັກນ້ອຍບໍ່ຮູ້ຈັກຄວາມນະ. ຄັນເປັນເດັກນ້ອຍແບບຂີ້ດື້ ແບບບໍ່ຮູ້ຈັກຄວາມຫັ້ນ ບໍ່ມີຄວາມຮັບຜິດຊອບນະ ອັນນັ້ນບໍ່ດີ ອັນນັ້ນບໍ່ແມ່ນເດັກນ້ອຍທີ່ພະເຈົ້າວ່າ. ເດັກນ້ອຍພະເຈົ້າວ່າແບບອ້າຍບັນເຈີດວ່າລະ ຮ້າຍໄວດີງ່າຍ ແບບຊັ້ນນະ ແລ້ວກໍຮູ້ຈັກຄວາມ ມີຄວາມຮັບຜິດຊອບ. ບໍ່ມີໂກດມີກຽດເດັກນ້ອຍ ສະເໝີກັນເບິດ. ອາເມນ. ເປັນຜູ້ໃຫຍ່ຄ່ອຍຮ້າຍແລ້ວ ເດັກນ້ອຍບັດເອົາມາກັນກໍຫົວແຕກ ບໍ່ໄດ້ຕີກັນ. ກໍຍ້ອນວ່າເພິ່ນບໍ່ໃຫ້ເປັນເດັກນ້ອຍຂີ້ດື້ ແບບບໍ່ຮູ້ຈັກຄວາມຫັ້ນນະ. ເດັກນ້ອຍບາງຄົນບໍ່ຮູ້ຈັກຄວາມ ເຮັດຫຍັງກໍຍ້າຍໄປບໍ່ມ້ຽນ ເຮັດກິນກໍບໍ່ມ້ຽນ ຮ້າຍໝູ່ຕີໝູ່ ອັນນັ້ນບໍ່ແມ່ນເດັກນ້ອຍແບບພະເຈົ້າວ່ານີ້. ເດັກນ້ອຍແບບພະເຈົ້າວ່ານີ້ ເດັກນ້ອຍມີຄວາມຮັບຜິດຊອບ ເຮັດຫຍັງກໍຮູ້ມ້ຽນ ຮູ້ໄວ້ ຮູ້ຄລີນ ຮູ້ເຮັດໃຫ້ມັນມີຄວາມຮັບຜິດຊອບ. ຄັນຮ້າຍກັນແລ້ວກໍດີງ່າຍ ແລ້ວກໍຫຼິ້ນນຳກັນຕໍ່. ໂອ້ ຂໍໂທດແມ່ລະ. ແຕ່ບໍ່ຂໍ 20 ບາດ ແຕ່ບໍ່ຂໍ 20 ບາດ ເດັກນ້ອຍນະ. ຈັ່ງໃດຄືຂອງຂວັນ ພະຄຸນຜູ້ເປັນເຈົ້າໂປດປະທານໃຫ້ ເພາະວ່າເດັກນ້ອຍເຂົາເຈົ້າ ເຂົາເຈົ້າເນາະ ໃນສິ່ງເຂົາເຈົ້າເປັນຄົນບໍລິສຸດເນາະ. ເອເມນ. ເປັນຄົນບໍລິສຸດ ແລ້ວເຂົາເຈົ້າບໍ່ບາບຫັ້ນນະ ແລ້ວເຂົາເຈົ້າຖືວ່າເຂົາຮັບພະພອນຫຼາຍ. ເຂົາເຈົ້າມີໃຈຈິງ. ເອເມນ. ແມ່ນລະ ຂ້ານ້ອຍມັກເວລາວ່າເດັກນ້ອຍບໍລິສຸດ ມີໃຈຈິງ. ເດັກນ້ອຍກໍມີຄວາມບາບຄືກັນແຫຼະ ບໍ່ມີຜູ້ໃດບໍລິສຸດ ໂອເຄ ໃນໂລກ ກໍດີເປັນຄົນບາບເໝືອນເກີດມາ. ອັນນີ້ເຮົາເວົ້າເລື່ອງພະຄຳພະເຈົ້າ. ຂໍ້ 3 ນີ້ກໍພະເຈົ້າເພິ່ນບໍ່ໄດ້ວ່າເດັກນ້ອຍບໍລິສຸດເດ້ ເພິ່ນວ່າ children is indeed the heritage from the Lord. ຮາເລລູຍາ. ຂອງຂວັນຈາກພະເຈົ້າ ຂອງຂວັນ ຂອງ ຂອງປະທານພອນ. ແບບວ່າ Children are blessing. ແບບວ່າເປັນສົມບັດເນາະ heritage ເປັນສົມບັດທີ່ໄດ້ມາຈາກພະເຈົ້າ. ຜູ້ໃດມີລູກຫຼາຍ ໂອເຄ ຜູ້ໃດມີລູກມີເຕົ້າຫຼາຍເປັນ blessing from God ໂອເຄ. ສົມບັດອັນລ້ຳຄ່າ. ມໍລະດົກ. ບັດນີ້ ເວລາໄດ້ເຮັດຫຍັງກໍ ຜູ້ໃດມີລູກ ເພິ່ນໝາຍເຖິງມະນຸດເຮົານີ້ ເປັນພີ່ນ້ອງກັນເບິດແຖວນີ້. ເພິ່ນບໍ່ມີລູກ. ບໍ່ ລາວມີເດ້ ຂະເຈົ້າສອນເລື່ອງລູກຖືກແລ້ວເດ້. ຄັນເຈົ້າບໍ່ມີລູກ ໂຕຢູ່ໃນຕົວເຈົ້າ ຮ່າງກາຍມະນຸດ ລູກໃນຄົນໃນເຊີດອີ່ຫຍັງນີ້ ພີ່ນ້ອງເປັນລູກຫຼານກັນໝົດນະ. ເອົາ ຂະເຈົ້າສອນ. We talk about ລູກ from you ອັນນີ້ລູກ from you ຕິດລູກຄົນໃນເຊີດນີ້ ເຂົາເຈົ້າໄປເທກແຄຢູ່ບໍ່? ເຂົາເຈົ້າໄປຢູ່ໃນເຮືອນນຳຢູ່ບໍ່? ແບບ ຢູ່ບໍ່? ແບບມັນໝາຍເຖິງວ່າ ອັນແບບຕິດຕໍ່ພົວພັນຫັ້ນນະ. We talk about this. Oh my God, you are so annoying. Oh wow, praise God, hallelujah, God bless you. ເອົາ ສະຫຼຸບໄປ. ໂອເຄ ສະຫຼຸບ ຫຼັງສຸດທີ່ມັນມາຈາກພໍ່ແມ່ມັນ ບໍ່ຮູ້ຈັກແນວຊິເວົ້າ anymore. ຄວາມສຸກໄດ້. Forgive me, Lord. Thank you, Jesus, for forgive us. ໂຕນີ້ທຳອິດເນາະ ໂຕຂໍ້ທີ 1 ເພິ່ນກໍວ່າ ທີ່ວ່າເລື່ອງກໍ່ສ້າງເຮືອນເນາະ ເພິ່ນວ່າ ພວກທີ່ກໍ່ສ້າງຫັ້ນ ຄັນເຂົາເຈົ້າຊິສ້າງແມ່ນຂຶ້ນມາກໍຢ່າ ແຕ່ວ່າຄັນແມ່ນພະເຈົ້າບໍ່ເຮັດຫັ້ນ ມັນກໍບໍ່ມີຄວາມໝາຍມີຫຍັງເນາະ ມັນກໍໄຮ້ປະໂຫຍດ ບໍ່ມີຫຍັງ. ຂໍ້ທີ 2 ການເຮັດວຽກຄືກັນ ແບບຕື່ນມາແຕ່ເດິກ ລຸກເຊົ້າເຮັດວຽກຈົນຊິເປັນຊິຕາຍ ກໍບໍ່ມີປະໂຫຍດມີຫຍັງເນາະ ຖ້າວ່າບໍ່ແມ່ນພະເຈົ້າເປັນຜູ້ເຮັດ. ຖ້າວ່າບໍ່ໄດ້ເຊື່ອໃນພະເຈົ້າເນາະ ຖ້າວ່າເຮົາບໍ່ໄດ້ຢູ່ໃນພະເຈົ້າ ມັນບໍ່ມີປະໂຫຍດຫຍັງ ຄົນເຮົາຢູ່ໃນໂລກນີ້. ແລ້ວກໍເດັກນ້ອຍຫັ້ນກໍຄືວ່າໄດ້ເວົ້າໄປແລ້ວເນາະ ເປັນຂອງປະທານຈາກພະເຈົ້າ. ຂໍ້ທີ 4 ເພິ່ນວ່າຜູ້ທີ່ ແບບດຽວກັນເນາະ ທີ່ວ່າ ອັນນ່າ warrior ພາສາອັງກິດເພິ່ນວ່າທະຫານເນາະ warrior ເປັນທະຫານທີ່ມີລູກທະນູເຕັມຢູ່ມືເນາະ. ແຕ່ກີ້ເພາະວ່າເພິ່ນໃຊ້ທະນູໃຊ້ດາບສູ້ກັນເນາະ ເພິ່ນກໍວ່າລູກທະນູເຕັມຢູ່ໃນມື ກໍບໍ່ຢ້ານ ສັດຕູມາກໍຍິງໄດ້ຕະຫຼອດ. ດຽວນີ້ກໍຊິແມ່ນລູກປືນເນາະ ເຕັມ ທະຫານດຽວນີ້ມັນຊິໃຊ້ລູກປືນ. ຂໍ້ສຸດທ້າຍນີ້ເຂົາເຈົ້າແປຜິດໜ້ອຍໜຶ່ງ ແຕ່ວ່າກໍບໍ່ເປັນຫຍັງເນາະ ເພິ່ນວ່າຢູ່ໃນສານເນາະ ໃນສານຕັດສິນໄດ້ຮັບ ອັນນີ້ເຂົາເຈົ້າວ່າສັດຕູມາທີ່ເກດເນາະ ພາສາອັງກິດ ສັດຕູມາຮອດ ອັນນ່າ ປະຕູເມືອງຂອງເຈົ້າ ປະຕູເມືອງເກດ ເຈົ້າກໍຊິບໍ່ຢ້ານ ເຈົ້າກໍຊິບໍ່ພ່າຍແພ້ເນາະ ເພາະວ່າເຈົ້າມີລູກທະນູເຕັມຢູ່ມື. ເພິ່ນ ພາສາລາວເພິ່ນວ່າ ຜູ້ນັ້ນຈະມີຄວາມສຸກເມື່ອລາວປະເຊີນໜ້າທັງຫຼາຍໃນສານຕັດສິນ ລາວຈະບໍ່ພ່າຍແພ້ຈັກເທື່ອເນາະ. ແຕ່ວ່າພາສາອັງກິດວ່າ Blessed is the man whose quiver is full of them, he will not be put to shame when he confront the enemy at the gate ເນາະ ຢູ່ໃນ ຖ້າວ່າສັດຕູມາທີ່ປະຕູຮົ້ວລາວເນາະ ມາສູ້ກັບລາວ ລາວກໍຈະບໍ່ພ່າຍແພ້ ລາວຈະບໍ່ພ່າຍແພ້ສັດຕູ ເພາະວ່າຢູ່ໃນພະເຈົ້າ ເຮົາຢູ່ໃນພະເຈົ້າເນາະ. If we are in God, then we are ຢູ່ທາງຊະນະເນາະ ຢູ່ທາງທີ່ວ່າ ຢູ່ທາງຝ່າຍແຈ້ງເນາະ ຝ່າຍແສງສະຫວ່າງ ລາວຊະນະຄວາມມືດຕະຫຼອດ. ຄວາມມືດກໍຄືຝ່າຍມານເນາະ. ເພາະພີ່ນ້ອງຊິເຫັນວ່າ ຖ້າມີໄຟເນາະ ໄຟໜ້ອຍໜຶ່ງກໍຢ່າ ເຮົາເຂົ້າໄປບ່ອນມືດໆນີ້ ມັນຊິເຫັນຮຸ່ງໂລດເນາະ. ແຕ່ວ່າຄວາມມືດຫັ້ນ ມັນເຮັດ ມັນດັບໄຟບໍ່ໄດ້. ຖ້າມີໄຟແລ້ວມັນຕ້ອງຊະນະຄວາມມືດ ມັນຕ້ອງແຈ້ງໂລດ. ຖ້າວ່າມີໄຟແລ້ວຄວາມມືດຫັ້ນຊິມາເຮັດໃຫ້ມັນມືດຈົນມືດໝົດບໍ່ໄດ້ເນາະ ມັນຕ້ອງແຈ້ງຕະຫຼອດ ຕ້ອງຊະນະຕະຫຼອດ. ແສງນ້ອຍໆ ແມງຫິ່ງຫ້ອຍ ເຮົາອອກໄປນອກ ເຮົາເບິ່ງເຫັນໝົດເນາະ ໄປບໍ່ໄກໆກໍຍັງເຫັນໝົດຢູ່. ເພາະສະນັ້ນແລ້ວ ຖ້າຈະເຮົາຢູ່ຝ່າຍພະເຈົ້າ ຝ່າຍຄວາມສະຫວ່າງ ແລ້ວຈະຊະນະຄວາມມືດຕະຫຼອດ. ເອເມນ ເອເມນ. Hallelujah. Praise the Lord. Jesus Christ is the Lord. The Lord is our light and our salvation. Amen. ອາທິດ